ໃຫ້ແກ່ເຈົ້າພາບທັງສອງກັບສອງຝ່າຍ. ຕໍ່ໄປເພື່ອເປັນສິລິມົງຄົນໃຫ້ແກ່ຄູ່ສາຄົມຄວາມໝາຍ, ກ່ອນອື່ນຂໍຮຽນເຊີນທ່ານ ກອງສີ ສາຍສຸທາ ໃຫ້ກຽດຂຶ້ນກ່າວຄຳໂອວາດໃຫ້ແກ່ຄູ່ສາຄົມຄວາມໝາຍ, ຂໍຮຽນເຊີນ. ຂໍສຽງຕົບມືຈາກບັນດາທ່ານແຂກທຸກທ່ານ. ບັນດາທ່ານແຂກຜູ້ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ.